ະບາຍດີປ້າລຸງ ພົບພໍ້ກັບຊ່ອງນ້ອງແຄນ. ມື້ນີ້ກະນ້ອງແຄນມາຖ່າຍຄລິບເນາະ ແມ່ນ້ອງແຄນກະໄປເຮືອນລຸງບອຍ. ອັນນັ້ນ ນ້ອງແຄນກະມາຫາຂຸດກະປູປ້າລຸງ. ນ້ອງແຄນກະບໍ່ໄດ້ຖ່າຍຄລິບຈັກເດືອນ ຫຼາຍເດືອນແລ້ວປ້າລຸງເອີຍ. ສະບາຍດີປ້າລຸງ ປວດຂຽດເນາະ ປວດຂຽດ. ສະບາຍດີປ້າລຸງແດ່ ໄວ້ນ້ອງແດນນີ້ ເວົ້າສະບາຍດີປ້າລຸງ. ອາເອໂອ ເວົ້າດູນ້ອງແດນນີ້ ເວົ້າດູ. ຢ່າກະລົກລົງມາໄດ໋ ເດືອນນັ້ນນະ ເດືອນ ນີ້ເນາະທຸກຄົນ ນີ້ເດີປ້າລຸງ ວ່າກາຍ ຂຽດປ້າລຸງ. ບັນຍາກາດຕອນ 7 ໂມງ 21 ນາທີປ້າລຸງ. ນ້ອງແຄນກໍບໍ່ສະບາຍ. ນ້ອງນັ້ນຫາຂຽດ. ນີ້ລຸງໄປເບິ່ງນີ້ ອາລີ. ນີ້ມັນແລ່ນມາແລ້ວ ມັນແລ່ນ ລີບເຂົ້າໄປເລັວ. ນີ້ອາລີປ້າລຸງເອີຍ. ອ່າງ ໂອ້ຍ ໂອ້ຍ ອ່າງ ຄືມືດແທ້. ມຶງ ກູຈະຂຸດ ຢຸດ ຢ່າພາຂຸດ. ມັນເຫັນຢູ່ ມັນບໍ່ເຫັນອັນນີ້ປ້າລຸງ. ມັນເຂົ້າໄປໃນ ມັນບໍ່ເຫັນ. ດຽວຂຸດເອົາຕິ ຂຸດໄວ້ເຮັດຫຍັງ? ປ່ອຍມັນແລ້ວນະ ປາມັນແລ້ວນະ ປາໂລດ. ມື້ນີ້ວັນສິນໄດ໋ ບໍ່ສົງສານມັນບໍ່ ປາໂລດ. ຢ່າຂຸດ ມັນບໍ່ແມ່ນນີ້ ຢ່າຂຸດນີ້ ເບິ່ງກະຮູ້ ໂຕລາຍໆ. ເອີ ກະທຳບຸນ ປາໂລດ ທຳບຸນ. ເອົາແຕ່ຂຽດກໍພໍ ເອົາຂຽດນ້ອງແຄນກະ ບາງເທື່ອກໍປ່ອຍມັນ ຊິຖ່າຍຄລິບຊື່ໆ ເທື່ອນີ້ກໍ ບັນຍາກາດຍາມ 7 ໂມງເຊົ້າ. ນີ້ກໍຈະເປັນບ້ານປູ່ນ້ອງແຄນເດີປ້າລຸງ. ນາຂຽດເຕັ້ນໄປແລ້ວພຸ້ນ ນີ້ ທາງຫຼັງຄຸຂ້າງນະ. ໂອ້ ນົກກໍແຊວໆຢູ່ເນາະ ລຸງເຫັນຢູ່ ລຸງເຫັນຢູ່ບໍ່? ກ້ອງນ້ອງແຄນມັນຢາກມືດແດ່ປ້າລຸງເອີຍ ຈັກມັນເປັນຫຍັງປ້າລຸງເອີຍ ມັນຄືມືດແທ້. ແມ່ກໍບໍ່ສະບາຍ ຂໍອັນນີ້ກ່ອນແປັບໜຶ່ງປ້າລຸງ ທຳທຸລະເສັດ. ຫັກຂາຕິ ຢ່າປ້ອນໃສ່ເລີຍ. ມັນກໍໄປແຕ່ວ່າ ໂອ້ໂຫ ໄປ ໂຕບັກໃຫຍ່. ຊິເອົາໄປເຮັດຫຍັງ ຄືຫັກມັນ? ລະອຽດ. ອັນນີ້ກໍອີ່ຫຍັງກໍ ຍາພໍ່ ຍາພໍ່ຫັ້ນແຫຼະປ້າລຸງ ເຂົາເຈົ້າອັນ ເພິ່ນສະຫຼອງຫົວກອງ ແລ້ວກໍເຮັດກອງບຸນໃຫ້ແມ່ເພິ່ນ ກັບນ້ອງເພິ່ນ ນ້ອງເພິ່ນເສຍກັບແມ່ເພິ່ນ ຢູ່ບ້ານໜອງນົກຂຽນພີ້ແຫຼະ. ແລະອັນນັ້ນເດີປ້າລຸງ ອີ່ຫຍັງວະ ກໍບໍ່ໄດ້ມີຫຍັງດອກ ເຂົາເຈົ້າມີແຕ່ສະຫຼອງໃສ່ ຮ້ານຄ້າກໍບໍ່ມີຊ້ຳປ້າລຸງ. ຈັກແລ້ວມື້ນີ້ຢ້ານເຂົາມາຕັ້ງວັນທີ 9 ຕັ້ງແຕ່ມື້ວານນີ້ ເຂົາເຈົ້າສະຫຼອງແຕ່ມື້ວານນີ້ ແບບປັດກວາດເຮືອນ ປັດກວາດວັດນີ້ແຫຼະປ້າລຸງ. ນ້ອງແຄນມັນບໍ່ໄດ້ໄປຖ່າຍຊະ ເພາະວ່າ ມີບັນຫາຕົວເອງແຫຼະເນາະ ອັນໂທລະສັບກັບນີ້. ນ້ອງແຄນກໍບໍ່ຢາກເວົ້າ ຄືເງິນເນັດບໍ່ມີປ້າລຸງເອີຍ ເງິນເນັດມັນບໍ່ມີ ນ້ອງແຄນກໍບໍ່ໄດ້ເຕີມເນາະປ້າລຸງເອີຍ. ນ້ອງແຄນນີ້ບໍ່ໄດ້ຫຼິ້ນນີ້ຈັກເດືອນແລ້ວວະ ບໍ່ໄດ້ຫຼິ້ນ ແລ້ວກໍບໍ່ໄດ້ຖ່າຍຄລິບ ບໍ່ໄດ້ເຕີມໂທລະສັບເລີຍ ເພາະວ່າຫາເງິນໃຫ້ອ້າຍນ້ອງແຄນ ເງິນຊິເຕີມບັດນ້ອງແຄນຍັງບໍ່ກະ ຍັງບໍ່ຢາກ ຍັງບໍ່ເຕີມປ້າລຸງ ເພາະວ່າອ້າຍນ້ອງແຄນນະຊິລົງກຸງເທບ ລົງໄທປ້າລຸງ ແຕ່ເພິ່ນໄປ ອີ່ຫຍັງວະ ອ້າຍເຂົາເນາະ ອ້າຍອັນຫຼານນີ້ໄປເຮັດບັດ ເຮັດບັດແລ້ວກໍແລ້ວແລ້ວ ບັດສະປອດ ແຕ່ຍັງບໍ່ທັນ ບັດຍັງບໍ່ທັນແລ້ວ ເພາະວ່ານ້ອງແຄນເວົ້າຜິດວ່າແລ້ວແຫຼະ ເພາະວ່າເຂົາເຈົ້າຍັງບໍ່ທັນແລ້ວ ມັນຍັງບໍ່ທັນແລ່ນໃຫ້ຊ້ຳ ເຂົາເຈົ້າຍັງບໍ່ທັນແລ່ນໃຫ້ ແລ້ວກະຍັງວ່າ ເຮັດນີ້ເບິດຢູ່ 5,000 ກວ່າປ້າລຸງ ຄ່າກິນຄ່າຢູ່ຄ່າກິນອີກ ກໍຊິໄດ້ໄປຫາມາໃຫ້ອ້າຍນ້ອງແຄນ ເພາະວ່າລົງໄປນີ້ເຂົາເຈົ້າເຊົ່າເຮັດງານສວນປ້າລຸງເອີຍ ອັນນັ້ນອີ່ຫຍັງວະ ກິນຢູ່ກັບເພິ່ນ ກັບເຂົ້ານະຊື້ເອງ ເຂົ້ານະເພິ່ນຊື້ມາໃຫ້ ຄ່າໄຟຄ່ານ້ຳຄ່າຫ້ອງນະເພິ່ນອອກໃຫ້ ອອກໃຫ້ກໍບໍ່ໄດ້ອອກໃຫ້ຊະ ສ່ຳວ່າເຊົ່າປ້າລຸງ ເດືອນໜຶ່ງນະຈ່າຍ 1,000 ປ້າລຸງເອີຍ ເດືອນໜຶ່ງນະ ເດືອນລະພັນປ້າລຸງເອີຍ ຄ່າເຊົ່າ ຄ່າຕອກເຂົ້າເພິ່ນ ແລ້ວກະໄຟເພິ່ນ ນ້ຳເພິ່ນ ຫ້ອງເພິ່ນ ເຖົ້າແກ່ປ້າລຸງເອີຍ ແລ້ວກະອີ່ຫຍັງວະ ກວ່ານ້ອງແຄນຊິຮູ້ເຂົາເຈົ້າເວົ້າກັນ ແລ້ວກະອີ່ຫຍັງວະ ເດືອນໜຶ່ງນະ ປະມານເດືອນໜຶ່ງ 7,500 7,500 ຈະເອົາເປັນເດືອນ 7,500 ແລະ ຖ້າເຮັດຜ່ານເດືອນ ສຳລັບເດືອນນີ້ເນາະ ອ້າຍນ້ອງແຄນຜ່ານເດືອນນີ້ ເດືອນໜ້າເຂົາເຈົ້າກໍຂຶ້ນໃຫ້ເດືອນລະ 15,000 15,000 ກີບນີ້ 500 ບາດ ແລ້ວກະອີ່ຫຍັງວະ ອ້າຍນ້ອງແຄນກໍຊິລົງຄົນດຽວ ລາງເທື່ອກະເອື້ອຍນ້ອງແຄນກະ ລາງເທື່ອກະບັດມີເງິນກະຊິເຮັດບັດໄວ້ ບັດຍາມຢາກລົງກະລົງ. ຕອນນີ້ກະ 7 ນາທີ ຟ້າດິ 7 ໂມງ 28 ໂມງດຽວ. ຂໍໂທດເດີປ້າລຸງ ແຄນບໍ່ສະບາຍ ນ້ອງແຄນບໍ່ສະບາຍ ນ້ອງແຄນເຈັບຄໍ ທັງເປັນຫວັດປ້າລຸງເອີຍ. ນ້ອງແຄນເຈັບຄໍນີ້ສອງສາມມື້ເລີຍ. ແມ່ງຕຸດມາບໍ່? ໄດ້ບໍ່? ເບິ່ງກ່ອນໄດ໋ ຢ່າຟ້າວຈົກໄດ໋ ເບິ່ງກ່ອນ ຢ້ານງູ. ບາງທີໃບ ອັນ ອ້າຍນ້ອງແຄນເຮັດຫຍັງວະ ເຮັດບັດແລ້ວ ເຮັດບັດແລ້ວ ນ້ອງແຄນກະ ລາງເທື່ອກະ ນ້ອງແຄນຊິໄປເຕີມເອົາລາຍເດືອນ ເອົາເຕີມເດືອນ ເຕີມ 100,000 ກະຄື 200 ບາດ ປະມານ 200 ບາດນີ້ແຫຼະ ແລ້ວກະ ນ້ອງແຄນກໍຊິໄດ້ລົງຄລິບຍາວໆເລີຍ ລາງເທື່ອນ້ອງແຄນມີເງິນກໍຊິໄປເຕີມລາຍເດືອນເອົາ ມັນຈະເຫິງໄປເລີຍ ມັນຈະໄດ້ຫຼາຍເດືອນ ໄດ້ເດືອນກວ່າບໍ່ ຫຼື 2 ເດືອນນີ້ແຫຼະ ມັນຈະບໍ່ເຂົ້າຕິກຕອກ ບໍ່ຫຼິ້ນຫຍັງ ມີແຕ່ຕັ້ງໃຈຖ່າຍຄລິບຢ່າງດຽວ ກໍປະມານເກືອບຮອດ 2 ເດືອນພຸ້ນແຫຼະ ລຸງເອີຍ. ນັ້ນເກັບໃສ່ແມ່ຈູຈີນີ້ ໄປໃສ່ແກງໜໍ່ໄມ້ ປະມານເດືອນໜຶ່ງພຸ້ນ ລຸງເອີຍ ຈະບໍ່ຕ້ອງຫຼິ້ນ ບໍ່ຕ້ອງຫຼິ້ນ ມີແຕ່ຖ່າຍຄລິບລົງຢ່າງດຽວພຸ້ນ ແມ່ງຈູຈີພຸ້ນ. ກ້ອງກໍຢາກມືດແດ່ ນ້ອງແຄນກໍບໍ່ເຫັນຫຸ່ງ ລຸງເອີຍ ເພາະວ່າແດດມັນສ່ອງ. ໝົດແລ້ວ ໝົດແລ້ວ ຫົວບາດນີ້ ໂອ້ໂຫ ເບິ່ງຫົວນະ ກຳລັງຂຸດ ລຸງເອີຍ. ເອົາ ຄລິບນີ້ນ້ອງແຄນກໍຊິໄດ້ຂໍລາເລີຍເດີປ້າລຸງ. ຝາກເບິ່ງຝາກຊົມຊ່ອງນ້ອງແຄນ ຝາກເປັນກຳລັງໃຈໃຫ້ຊ່ອງນ້ອງແຄນຫຼາຍໆ. ພໍ້ກັນໃໝ່ຄລິບໜ້າ ສະບາຍດີ. ບໍ່ວ່າທັງ FC ທັງຝ່າຍໄທຝ່າຍລາວ ນ້ອງແຄນກໍຂໍຂອບໃຈຫຼາຍໆທີ່ມາຮັບຊົມຊ່ອງນ້ອງແຄນເດີ. ນ້ອງແຄນກໍ ລາງເທື່ອນ້ອງແຄນເຕີມເງິນກໍຊິຖ່າຍຄລິບຍາວໆໃຫ້ປ້າລຸງເບິ່ງ ທັງຝັ່ງລາວຝັ່ງໄທ. ສະບາຍດີປ້າລຸງ ໄປແລ້ວ ບາຍບາຍ.